ຈາກນັ້ນ, ສະຫາຍທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ນຳພາຄະນະເດີນທາງໄປ ສສ ຫວຽດນາມ ເພື່ອວາງພວງມາລາ ແລະ ເຂົ້າຮ່ວມພິທີໄຫວ້ລະດັບຊາດຂອງສະຫາຍ ເຈິນ ດຶກ ເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດ ສສ ຫວຽດນາມ. ໃນວັນທີ 24 ພຶດສະພາທີ່ຜ່ານມາ, ສະຫາຍນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ເພື່ອຕາງໜ້າໃຫ້ແກ່ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງໄປວາງພວງມາລາ ແລະ ເຂົ້າຮ່ວມພິທີໄວ້ອາໄລລະດັບຊາດ ຢູ່ນະຄອນຫຼວງຮ່າໂນ້ຍ ສສ ຫວຽດນາມ ເຖິງດວງວິນຍານຂອງສະຫາຍ ເຈິນ ດຶກ ເລືອງ ອະດີດກຳມະການການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 20 ພຶດສະພາ 2025 ທີ່ຜ່ານມາ, ລວມອາຍຸໄດ້ 88 ປີ, ພ້ອມທັງໄດ້ຮ່ວມຂຽນປຶ້ມໄວ້ອາໄລ ເຊິ່ງມີເນື້ອໃນດັ່ງລຸ່ມນີ້. ຕາງໜ້າພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍສະແດງຄວາມໂສກເສົ້າເສຍດາຍຢ່າງສຸດຊຶ້ງ ຕໍ່ການຈາກໄປຂອງສະຫາຍ ເຈິນ ດຶກ ເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງ ສສ ຫວຽດນາມ. ສະຫາຍ ເຈິນ ດຶກ ເລືອງ ເປັນການນຳທີ່ດີເດັ່ນຂອງພັກລັດ ແລະ ປະຊາຊົນຫວຽດນາມ. ອ້າຍນ້ອງເຊິ່ງສະຫາຍ ເປັນແບບຢ່າງທີ່ດີ ແລະ ສັດຊື່ບໍລິສຸດຕໍ່ພັກ, ຕໍ່ປະເທດຊາດຢ່າງສະເໝີຕົ້ນສະເໝີປາຍ. ສະຫາຍໄດ້ອຸທິດຊີວິດເຂົ້າໃນພາລະກິດປະຕິວັດ ຮັບໃຊ້ປະເທດຊາດ ແລະ ປະຊາຊົນຫວຽດນາມຕະຫຼອດມາ. ພ້ອມກັນນັ້ນ, ສະຫາຍຍັງເປັນເພື່ອນສະຫາຍທີ່ສະໜິດສະໜົມ ແລະ ໃກ້ຊິດຂອງພັກ, ລັດ ແລະ ປະຊາຊົນລາວ. ພວກຂ້າພະເຈົ້າເຊິ່ງສະຫາຍເປັນຜູ້ໜຶ່ງທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ ແລະ ຫວຽດນາມ ໃນໄລຍະທີ່ຜ່ານມາ. ການຈາກໄປຂອງສະຫາຍເປັນການສູນເສຍອັນຍິ່ງໃຫຍ່ຂອງພັກ, ຂອງລັດ ແລະ ປະຊາຊົນຫວຽດນາມ. ອ້າຍນ້ອງກໍຄືພັກ, ລັດ ແລະ ປະຊາຊົນລາວ. ພວກຂ້າພະເຈົ້າຂໍສະແດງຄວາມອາໄລອາວອນຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມທຸກໂສກດັ່ງກ່າວ ມາຍັງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ແນວໂຮມປະເທດຊາດ ແລະ ປະຊາຊົນຫວຽດນາມ. ອ້າຍນ້ອງກໍຄືຄອບຄົວ, ຍາດຕິພີ່ນ້ອງຂອງສະຫາຍ ເຈິນ ດຶກ ເລືອງ ມາ ນະ ໂອກາດນີ້ດ້ວຍ. ຂໍສະແດງຄວາມຮູ້ບຸນຄຸນ ແລະ ຂໍໃຫ້ດວງວິນຍານຂອງສະຫາຍ ເຈິນ ດຶກ ເລືອງ ຈົ່ງໄປສູ່ສຸຄະຕິເຖີດ. ຊຶ່ງນີ້ກໍເປັນທາງດ້ານສະຫາຍນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ ນຳພາຄະນະເດີນທາງໄປຢູ່ທີ່ ສສ ຫວຽດນາມນັ້ນເອງທ່ານຜູ້ຊົມ.